ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຮຽນພາສາຍີ່ປຸ່ນກັບ Fat Elephant. ສຳລັບ EP ໃນມື້ນີ້ເນາະ, ເຮົາຈະມາຮຽນຕົວອັກສອນ ຮິຣາການະສຽງຄວບເນາະ, ວ່າເປັນຈັ່ງໃດ. ເຮົາມາເລີ່ມຕົ້ນກັນເລີຍ, ຮາຈິເມມາໂຊ. ສຳລັບ EP ກ່ອນໆ EP ກ່ອນເຮົາຈະຮຽນຕົວອັກສອນຮິຣາການະສຽງທຳມະດາເນາະ, ສຽງທຳມະດາໂຕ 46 ໂຕນີ້ເນາະ, ອະ ອິ ອຸ ໂຕນີ້ເນາະ, ແລ້ວກໍສຽງໜັກແມ່ນບໍ່? ສຽງໜັກຈະມີຫຍັງ? ເຕັ້ນໆເນາະ ສອງຂີດ ແລ້ວກໍມາລຶວົງມົນເນາະ. ສຳລັບຕົວອັກສອນຮິຣາການະສຽງຄວບເນາະ, ເຮົາຈະເອົາໂຕແຖວ ຍະ ຍຸ ຍຸ ເນາະ, ແລ້ວກໍຂຽນນອຍໃສ່ຫຼັງ ຂ້າງຫຼັງນີ້ເນາະ, ຈະເປັນໂຕນອຍເນາະ ຂອງ ຍະ ຍຸ ຍຸ ເນາະ. ຍະ ຍຸ ຍຸ ຍະ ຍຸ ຍຸ ມັນຈະຢູ່ແຖວໃດ ຈື່ບໍ່? ມັນຈະຢູ່ແຖວນີ້ເນາະ, ຍະ ຍຸ ຍຸ ເນາະ, ເອົາແຖວນີ້ມາເນາະ. ແຕ່ວ່າມັນຈະຢູ່ທາງຫຼັງ ແຕ່ມັນຈະຂຽນບໍ່ໄດ້ຊ້ຳໂຕທາງໜ້າເນາະ, ມັນຈະຂຽນໂຕນອຍກວ່າໂຕທາງໜ້າເນາະ. ມາເບິ່ງໂຕຕາຕະລາງເນາະ. ອັນນີ້ເນາະ ຕາຕະລາງສຽງຄວບເນາະ ປະມານນີ້. ເຫັນບໍ່? ມັນຈະຂຽນຢູ່ທາງຫຼັງເນາະ, ແຕ່ວ່າໂຕມັນຈະນ້ອຍ ປະມານ 1/3 ບໍ່ ຫຼືປະມານນັ້ນເນາະ, ມັນຈະນ້ອຍກວ່າໂຕທາງໜ້າເນາະ. ເຫັນບໍ່? ຍະ ແລ້ວກໍຍຸ ໂຍ ມັນປະມານນີ້ເນາະ. ມັນຈະມີສຽງຄວບທຳມະດາ ແລ້ວກໍສຽງຄວບໂຕທີ່ມີເຕັ້ນໆ ມາລຶນີ້ຕື່ມໃສ່ນຳເນາະ. ມັນຈະມີສອງຕາຕະລາງເນາະ. ໂອເຄ ມາເລີ່ມຕົ້ນລອງອ່ານໄປນຳກັນເລີຍເນາະ. ໂຕນີ້ເນາະ ຈະອ່ານວ່າຈັ່ງໃດເນາະ? ຈະເປັນ ເຄຍ ເນາະ, ຄິວ ເຄວ. ໂຕນີ້ຈະເປັນ ເຄຍ ຄິວ ເຄວ ເນາະ, ແຕ່ໂຕມາໂຕແຖວຊິເນາະ, ແຖວຊະນີ້ເນາະ ມັນຈະບໍ່ປ່ຽນເປັນຄ້າຍຄືກັນໝົດທຸກອັນເນາະ, ມັນຈະເປັນ ຊະ ເນາະ, ຊຸ ແລ້ວກໍໂຊ ຊະ ຊຸ ໂຊ ເນາະ. ໂຕມາເນາະ ເປັນ ຈະ ຈຸ ໂຈ ຈະ ຈຸ ໂຈ. ຕໍ່ມາເນາະ ຈະເປັນ ເນຍ ນິວ ເນວ ເນຍ ນິວ ເນວ. ຕໍ່ໄປເນາະ ເຮຍ ຮິວ ເຮວ ເຮຍ ຮິວ ເຮວ. ຕໍ່ໄປ ເມຍ ມິວ ເມວ ເລຍ ລິວ ເລວ ເລຍ ລິວ ເລວ. ອີກຮອບໜຶ່ງເນາະ ເກຍ ກິວ ເກວ ຊະ ຊຸ ໂຊ ຈະ ຈຸ ໂຈ ເນຍ ນິວ ເນວ ເຮຍ ຮິວ ເຮວ ເມຍ ມິວ ເມວ ເລຍ ລິວ ເລວ. ໂອເຄເນາະ, ສຳລັບ EP ນີ້ເອົາປະມານນີ້ກ່ອນເນາະ. EP ຕໍ່ໄປເຮົາຈະມາອ່ານຕົວຕາລາງຕົວນີ້ເນາະ. ມັນກໍຄ້າຍໆກັນ ແຕ່ມັນຈະມີເຕັ້ນໆ ແລ້ວກໍມາລຶເປັນສຽງໜັກ. ໂອເຄ ມາຕາມາໂຊ.